ສະບາຍດີ, ມື້ນີ້ມາພົບກັບໄຊຈາກ mzchannel.tv. ເອົາລະເນາະ, ສຳລັບເພື່ອນໆທີ່ມັກໃນເພງຣີມິກເນາະ, ຊຶ່ງວ່າເປັນເພງທີ່ແປ, ບໍ່ແມ່ນແປເນາະ, ເປັນເພງທີ່ດັດແປງມາຈາກເພງທຳມະດາ ແລ້ວໃຫ້ກາຍເປັນເພງຣີມິກເນາະ. ຖ້າວ່າເພື່ອນໆຄົນໃດມັກກໍສາມາດເຮັດໄດ້ເລີຍເນາະ. ມື້ນີ້ໄຊຈະມານຳສະເໜີແອັບຕົວໜຶ່ງ, ແອັບຊື່ວ່າແອັບ Course DJ Free ຕົວນີ້ເນາະ, ຫາດາວໂຫຼດໄດ້ຈາກ Play Store ແຕ່ມື້ນີ້ໄຊຈະບໍ່ຊວນໄປດາວໂຫຼດແລ້ວເນາະ. ໃຫ້ເພື່ອນໆດາວໂຫຼດມາເນາະ, ມັນຈະມີແອັບຕົວດຽວເລີຍເນາະ, ຂຽນຄຳວ່າ Course DJ ຕົວນີ້ມັນຈະຂຶ້ນມາ. ເມື່ອເພື່ອນໆດາວໂຫຼດສຳເລັດແລ້ວກໍມາເປີດ, ມັນຈະເປັນແບບນີ້ ໂຄສະນາ ໃຫ້ເພື່ອນໆກົດໄປບ່ອນນີ້ເລີຍເນາະ. ກົດ ມັນຈະຂຶ້ນມາໜ້ານີ້ ແລ້ວໃຫ້ເພື່ອນໆຊອກເພງມາໃສ່ເລີຍເນາະ ໂດຍການກົດໝາຍບວກຕົວນີ້ເນາະ, ບວກສອງຕົວນີ້ເນາະ, ມັນຈະໄດ້ສອງເພງພ້ອມກັນ ເພາະວ່າເຮົາສ້າງເພງຣີມິກຈະເອົາສອງເພງເນາະ, ຕົວໜຶ່ງມັນຈະເປັນລູບ ແລະ ຕົວໜຶ່ງຈະເປັນເພງ. ໄຊຈະມາສາທິດໃຫ້ເບິ່ງ ຕົວຢ່າງ ເອົາຕົວນີ້ເປັນລູບເນາະ. ເອົາ ໄຊຈະມີລູບແລ້ວເນາະ, ຖ້າວ່າເພື່ອນໆຍັງບໍ່ທັນມີລູບກໍໄປຊອກດາວໂຫຼດໄດ້ຈາກລິງເນາະ, ຂຽນຄຳວ່າແຈກລູບເປັນພາສາໄທເນາະ, ແຈກລູບ ແລ້ວຈະມີລູບຫຼາກຫຼາຍຂຶ້ນມາເນາະ, ຈະເປັນແບບນີ້. ເຮົາດາວໂຫຼດມາແລ້ວຈະເປັນແບບນີ້ເນາະ, ມີຫຼາຍໆລູບເນາະ. ແລ້ວກໍຕົວຢ່າງ ໄຊຈະເອົາລູບຕົວນີ້ເນາະ, ຕົວນີ້ກໍແມ່ນລູບເນາະ, ຕົວນີ້ drive.google.com. ໂອເຄ ແລ້ວມັນຈະຂຶ້ນມາເນາະ, ຕອນທຳອິດມັນຈະເປັນແບບນີ້ເນາະ, ແລ້ວເປັນແບບນີ້ ແລ້ວໃຫ້ເພື່ອນໆມາກົດບ່ອນນີ້ເລີຍເນາະ, ກົດເຂົ້າມາບ່ອນຮູບ ຄ້າຍໆຮູບອີ່ຫຍັງວະ ອີ່ຫຍັງກະຢ່າເນາະ, ແລ້ວກໍໃຫ້ເພື່ອນໆມາກົດບ່ອນນີ້. ຖ້າວ່າລູບຕົວນີ້ມັນຢູ່ເບື້ອງນີ້ເນາະ ກໍໃຫ້ກົດບ່ອນນີ້, ແຕ່ຖ້າຢູ່ເບື້ອງນີ້ກໍໃຫ້ມາກົດບ່ອນນີ້ເນາະ, ກົດຂຶ້ນມາໃຫ້ມັນເປັນ 32 ແລ້ວກໍກົດບ່ອນ 32 ນີ້ເລີຍເນາະ, ກົດແລ້ວມັນຈະຂຶ້ນເປັນແບບນີ້ ແລ້ວຈະສັງເກດເຫັນແບບນີ້ເນາະ, ມັນຈະຂຶ້ນອີ່ຫຍັງບະ ຄ້າຍລູກສອນແຫຼມໆມາແບບນີ້ເນາະ. ຖ້າວ່າບໍ່ກົດຈະເປັນແບບນີ້, ຖ້າກົດເປັນແບບນີ້. ປະໂຫຍດກໍຄື ຖ້າວ່າເຮົາກົດເປັນແບບນີ້ແລ້ວມັນຈະຫຼິ້ນຊ້ຳເລີຍເນາະ. ຕົວຢ່າງຈະສາທິດໃຫ້ເບິ່ງ, ຖ້າເຮົາກົດມັນຈະຫຼິ້ນຊ້ຳເປັນແບບນີ້ເນາະ. ຕົວນີ້ມັນຄືບໍ່ຊ້ຳ ເປັນຫຍັງວະ? ຟັງອີກທີເນາະ. ມັນຈະຊ້ຳເປັນແບບນີ້ເນາະ. ແຕ່ຖ້າເຮົາບໍ່ກົດອັນຕົວນີ້ເນາະ, ຖ້າເຮົາກົດເປັນແບບນີ້ ຖ້າວ່າເຮົາບໍ່ກົດເປັນແບບນີ້ເນາະ, ມັນບໍ່ຂຶ້ນລູກສອນແຫຼມໆຢູ່ບ່ອນນີ້ ມັນຈະບໍ່ຊ້ຳເນາະ. ເຮົາຕ້ອງກົດໃຫ້ມັນເປັນແບບນີ້ ມັນຈຶ່ງຊ້ຳເນາະ. ໂອເຄ ເມື່ອໄດ້ຮູບແລ້ວ ເຮົາກໍມາເລືອກເພງໄດ້ເລີຍເນາະ ໂດຍການກົດໝາຍບວກຄືເກົ່າເນາະ. ເລືອກເພງ ຕົວຢ່າງຈະເອົາເພງ ໂຄສະນາເນາະ ກົດບໍ່ໄປເລີຍ. ເອົາເພງຕົວນີ້ເນາະ Why Do I Love You ກໍລໍຖ້າໃຫ້ມັນຂຶ້ນເຕັມຕົວນີ້ກ່ອນເນາະ. ເມື່ອມັນຂຶ້ນເຕັມແລ້ວ ຂັ້ນຕອນຕໍ່ໄປກໍຄືມາຫາຮູບໃຫ້ມັນສະເໝີກັນເນາະ ໂດຍການເບິ່ງຕົວເລກຕົວນີ້ເນາະ. ຕົວນີ້ຈະເປັນ 95.0 ສ່ວນຕົວນີ້ຈະເປັນ 130.3 ເນາະ ບ່ອນນີ້ເນາະ. ເອົາອອກ ອັນນີ້ມັນຈຶ່ງເຫັນເນາະ 130.3. ເຮົາຈະມາເລື່ອນຊອກຫາຕົວໃຫ້ມັນເທົ່າໆກັນເນາະ ສະໝ່ຳສະເໝີກັນ. ຕົວຢ່າງຈະມາ ໂອ້ ຕົວນີ້ 110.2 ກໍມາຫາເນາະ 110.0. 109.6 ຕົວຢ່າງເນາະ. ໂອເຄ ໄດ້ແລ້ວເນາະ 109.6. ຈາກນັ້ນກໍບໍ່ຍາກເນາະ ຖ້າວ່າເພື່ອນໆຈະບັນທຶກກໍກົດຕົວນີ້ເນາະ ແຕ່ວ່າຕົວນີ້ມັນຈະໄດ້ຊື້ເນາະ. ຖ້າວ່າເພື່ອນໆມີບັດໄອຈູນ ຫຼືວ່າບັດອີ່ຫຍັງ ເພລສະໂຕ ກໍຊື້ໄດ້ເນາະ ແຕ່ໄຊບໍ່ມີກໍກົດຕົວນີ້ເນາະ. ຖ້າວ່າມີເງິນຊື້ ແຕ່ໄຊບໍ່ມີກໍໃຊ້ເຄື່ອງບັນທຶກເນາະ ໃຊ້ເຄື່ອງບັນທຶກໜ້າຈໍ. ແລ້ວເມື່ອໄດ້ຮູບສະໝ່ຳສະເໝີກັນແລ້ວ ກໍໃຫ້ເພື່ອນໆກົດນີ້ເລີຍເນາະ ຮູບບ່ອນສາມຫຼ່ຽມ ບ່ອນເປີດເພງນີ້ເນາະ ສອງບ່ອນອັນນີ້ພ້ອມໆກັນເລີຍ. ໂອເຄ ມາຟັງກັນ ໜຶ່ງ ສອງ ສາມ. ອຸ້ຍ ບໍ່ສະເໝີເນາະ ບໍ່ສະເໝີກໍໃຫ້ກົດ ແລ້ວກໍໃຫ້ມາກົດຕົວນີ້ຄືນເນາະ ຕົວນີ້ມັນຈະເລີ່ມຄືນໃໝ່ ກົດເນາະ. ຖ້າມັນບໍ່ເລີ່ມກໍເລື່ອນອອກມາກໍໄດ້ເນາະ. ໂອເຄ ມາກົດອີກທີ ໜຶ່ງ ສອງ ສາມ. ໂອເຄ ຖ້າວ່າມັນສະເໝີ ໃຫ້ເພື່ອນໆສັງເກດບ່ອນນີ້ເລີຍເນາະ ບ່ອນນີ້ ມັນຈະເປັນສອງເສັ້ນສີຂາວໝູນໄປພ້ອມໆກັນເນາະ ບ່ອນນີ້ເນາະ ບ່ອນນີ້ ຈະເຫັນເປັນສອງເສັ້ນສີຂາວໝູນໄປພ້ອມໆກັນ. ຖ້າວ່າມັນຂຶ້ນສອງສີ ຫຼືວ່າໝູນບໍ່ພ້ອມກັນ ມັນຈະບໍ່ສະເໝີ ເພງຈະບໍ່ມ່ວນເນາະ ດົນຕີມັນຈະບໍ່ເຂົ້າກັນ ດົນຕີມັນຈະຕີກັນເນາະ. ຟັງກ່ອນເນາະ. ໂອເຄ ຖ້າບໍ່ໃສ່ລູບມັນຈະເປັນແບບນີ້ເນາະ ໃສ່ລູບແລ້ວຈະແບບນີ້ເນາະ. ໂອເຄ ເອົາລະ ຖ້າເພື່ອນໆຢາກບັນທຶກກໍໃຊ້ເຄື່ອງບັນທຶກຄືໄຊກໍໄດ້ເນາະ ໃຊ້ເຄື່ອງບັນທຶກໜ້າຈໍ ຫຼືວ່າຈະມີເງິນກໍສາມາດຊື້ຕົວນີ້ໄດ້ເນາະ ແຕ່ໄຊບໍ່ມີເງິນກໍບໍ່ໄດ້ຊື້ເນາະ ໃຊ້ເຄື່ອງບັນທຶກໜ້າຈໍ. ໂອເຄ ແອັບຕົວນີ້ອາດຈະມີຄຸນສົມບັດຫຼາຍກວ່ານີ້ເນາະ ແຕ່ໄຊກໍບໍ່ສາມາດເວົ້າໄດ້ໝົດ. ຈັ່ງໃດກໍໃຫ້ເພື່ອນໆໄປລອງດາວໂຫຼດ ແລ້ວກໍມາຫຼິ້ນລອງເບິ່ງເນາະ. ຖ້າວ່າມີຂໍ້ມູນອີ່ຫຍັງເພີ່ມເຕີມ ຫຼືວ່າມີຂໍ້ຜິດພາດ ກໍສາມາດຂຽນຄອມເມັນໄວ້ໃຕ້ຄລິບວິດີໂອນີ້ເລີຍເນາະ. ຖ້າເພື່ອນໆຄົນໃດມັກກໍຊ່ວຍກັນກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ໄຊເຮັດຄລິບໃໝ່ໆຕໍ່ໆໄປເນາະ. ແລະກໍຢ່າລືມຝາກກົດຕິດຕາມ ຫຼືວ່າກົດ Subscribe ທີ່ປຸ່ມສີແດງດ້ານລ່າງວິດີໂອນີ້ເນາະ ເພື່ອບໍ່ໃຫ້ພາດຄລິບໃໝ່ໆຈາກໄຊທີ່ເອົາມາອັບລົງ YouTube ນີ້ເນາະ ແລະກໍບໍ່ໃຫ້ພາດຄລິບວິດີໂອທີ່ມີສາລະ ແລະ ຄວາມຮູ້ແບບນີ້ ຕ້ອງກົດປຸ່ມກະດິ່ງຢ່າງດຽວເລີຍເນາະ ກົດປຸ່ມກະດິ່ງຮັບການແຈ້ງເຕືອນເນາະ. ໂອເຄ ສຳລັບມື້ນີ້ໄຊຈະຂໍຈົບຄລິບພຽງເທົ່ານີ້ເນາະ ໄວ້ເຈີກັນຄລິບໃໝ່. ໂອເຄ ບາຍ.